ເຈົ້າວ່າຢາກກິນໜູ. ຫຍັງອີກ? ຢາກກິນແຮງ. ສະບາຍດີເດີ ມາພໍ້ນ້ອງໃຈຄືເກົ່າ. ສະບາຍດີຫຍັງດຸແທ້? ໂອ້ ມາມ່ວນໄດ້ອີກ ສະບາຍດີຕະຫຼອດ. ຈົກເຂົ້າເຢັນເດ້ບັດນີ້ເນາະ ຄ້າງໝໍ້ເຂົ້າລະ. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ ທ່ານຜູ້ຊົມເນາະ. ພົບພໍ້ກັນ EP ນີ້ພີ້ລະ ທ່ານຜູ້ຊົມ ເດີນທາງມາບ້ານນ້ອງໃຈເນາະ ມາເປີດຄລິບຢູ່ເຮືອນລາວ ທ່ານຜູ້ຊົມ. ຊ່ວງນີ້ກະນ້ອງເພິ່ນໄປເຮັດງານແລ້ວເດ້ທ່ານຜູ້ຊົມ. ມື້ນີ້ມື້ພັກບໍ່ ຫຼືວ່າແນວໃດ ເພິ່ນຢຸດງານບໍ່? ນ້ອງໃຈນີ້ໄດ້ໄປເຮັດງານຂາຍໂທລະສັບ ຂາຍໂທລະສັບຢູ່ຮ້ານຂາຍໂທລະສັບ ຮ້ານຂອງຄົນຫວຽດນາມ ຊາວຫວຽດນາມ. ເພິ່ນໄດ້ເງິນເດືອນຢູ່ 2 ລ້ານກີບ ກໍໜ້າຈະປະມານ 3,000 ບາດ ທ່ານຜູ້ຊົມເນາະ ປະມານນັ້ນແຫຼະ. ຊ່ວງໜຶ່ງເຮົາບໍ່ໄດ້ແວ່ເຂົ້າມາເດ້ ແຕ່ວ່າມື້ນີ້ເພິ່ນໜ້າຈະປິດຮ້ານມື້ນີ້ ກໍເລີຍໄດ້ມາຫານ້ອງຮອດເຮືອນຮອດຊານເພິ່ນລະນະ ຕອນນີ້ ທ່ານຜູ້ຊົມເນາະ. ສະບາຍດີເດີ ນ້ອງໃຈກັບເຮືອນແລ້ວ. ຊ່ວງມື້ກີ້ນີ້ໄປໃສ ຈັ່ງວ່າກັບເຮືອນແລ້ວ? ໄປຮັບຈ້າງວຽດ. ຮັບຈ້າງ? ໂດຍ. ຮັບຈ້າງເຮັດຫຍັງເກາະ? ຂາຍຕູ້ເຢັນ ຂາຍລົດຖີບ ແລະ ຂາຍຕູ້. ອໍ. ຂາຍຕູ້ ແລະ ຂາຍລົດໄຟຟ້າ. ໂທລະສັບ? ໂທລະສັບນ້ອງບໍ່ຂາຍ ໝູ່ນ້ອງຂາຍ. ອໍ ສະແດງວ່າຮ້ານນັ້ນຢູ່ໃກ້ໆກັນກັບໂທລະສັບ ກັບຂາຍຕູ້ຂາຍ ຮ້ານຕົວນັ້ນຢູ່ລຸ່ມໆ ນີ້. ອໍ. ເຂົາບໍ່ໄດ້ເປີດ. ສະແດງວ່າເຈົ້ານີ້ເປັນຂາຍຕູ້ຢອກຕູ້ເຢັນ ຂາຍລົດຖີບ ຂາຍແມ່ນຫຍັງແຫຼະເນາະ? ໂດຍ. ເຄື່ອງສຽງ. ໂອ້ຍ ມັນຕ້ອງແຕ່ງໂຕສວຍໆໄດ້ແມ່ນເນາະ ແບບຄ້າຍໆກັບເຊວ ແບບ ຂາຍເຄື່ອງເດ້. ໂອ້ ຖ້າອ້າຍ ແຕ່ງຕົວລຸກແຕ່ ຖ້າອ້າຍເປັນເຈົ້າຂອງຮ້ານນີ້ ອ້າຍຈະໃຫ້ແຕ່ງຕົວສວຍໆຂາຍ. ນ້ອງລຸກແຕ່ 5 ໂມງ. ອໍ. ນ້ອງລຸກແຕ່ງຕົວສວຍ. ຂາຍ ເວລາຂາຍເວົ້າໄດ້ກັບເຂົາ ລູກຄ້າມາຮູ້ຈັກບໍ່ວ່າຕູ້ ສົມມຸດວ່າຂາຍຕູ້ເຢັນເບີ 5 ນີ້ ເຮົາຊິເວົ້າໄດ້ ເຂົາຈັ່ງຊື້ ຕູ້ນີ້ປະຢັດແນວນັ້ນແນວນີ້ລະບໍ່? ເວົ້າ. ອໍ ຕູ້ນີ້ໄຟບໍ່ໄໝ້ເດ້ ນີ້ບໍ່ກິນໄຟອີກ ບັດນີ້ບໍ່ເປືອງໄຟ ເວົ້າຂີ້ໂມ້ໄປຫັ້ນແຫຼະ ໃຫ້ເຂົາຊື້ເດ້. ເຂົາໄດ້ຂາຍ ຕົວນີ້ງາມນະ ຕົວນີ້ວ່າແບບນີ້. ອໍ ຕົວນີ້ງາມ ຕົວນີ້ຄັກເນາະ. ການຂາຍຕ້ອງພຣີເຊັນອອກມາ ເວົ້າຫຼາຍໆໂລດ. ໂດຍ. ເປັນໃດໄປຂາຍເຄື່ອງ? ກະຂາຍດີ. ມ່ວນຢູ່ບໍ່? ກະມ່ວນ ໝູ່ບັກຫຼາຍໆ. ອໍ. ມ່ວນ ຂ້ອຍວ່າສຳລັບຂ້ອຍມ່ວນຢູ່ເຮືອນອີກ. ມ່ວນກວ່າຢູ່ເຮືອນເນາະ. ໂດຍ. ແຕ່ບໍ່ມ່ວນຂອງກິນ ຫວຽດເຂົາບໍ່ໄດ້ກິນເຂົ້າຕອນເຊົ້າ. ອໍ ຈະກິນໝີ່ຊື່ໆ. ໂດຍ. ບໍ່. ເຂົ້າໜ້າທີ່ລາວເນາະ ລາວບໍ່ໄດ້ກິນ ນ້ອງກິນປະມານ 12 ໂມງແຫຼະກິນ ກິນກ່ອນ. ເຮົາກິນເຂົ້ານຳເຂົາແດ່ເນາະ ກິນເຂົ້າ. ເພາະວ່າຕອນເຊົ້ານ້ອງວ່າເຂົາຈະໃຫ້ກິນແຕ່ໝີ່ຫັ້ນນະ. ເຂົ້າໃຈ. ເຂົ້າໃຈ ເຂົ້າໃຈ. ບໍ່ມັກແບບຢາກກິນເຂົ້າໜຽວຄືຢູ່ເຮືອນເຮົາເນາະ ວ່າມື້ນີ້ຊະ. ໂດຍ. ວ່າແລ້ວເຮົາໄປໃໝ່ເຮົາຍັງປັບໂຕບໍ່ໄດ້ເດ້. ໄປເຮັດງານຢູ່ນຳເພິ່ນໄດ້ຈັກມື້ລະ? ນ້ອງໄດ້ປະມານ 7 ມື້ແຫຼະ. 7 ມື້ ອາທິດໜຶ່ງ. ອາທິດໜຶ່ງ. ອັນນີ້ມາພັກວັນຈັນໄປອີກບໍ່? ເງິນເດືອນເພິ່ນໃຫ້ເທົ່າໃດລະ ເງິນເດືອນ? ກໍລະໃຫ້ຕັ້ງຢູ່ 7 ມື້ລະຫຼາຍບໍ່? ປະມານ 5 ແສນ. ຄັນເຮົາຢູ່ເປັນເດືອນນະ ເພິ່ນໃຫ້ເທົ່າໃດ? 2 ລ້ານ. 2 ລ້ານ ກໍຖືວ່າໂອເຄຢູ່. 7 ມື້ເພິ່ນ ເດືອນໜຶ່ງລະກໍ ເດືອນໜຶ່ງລະ 4 ທິດເນາະ. 4 ທິດ ໃນອາທິດໜຶ່ງກໍ 5 ແສນ. ຖືວ່າໂອເຄຢູ່ເນາະ ວຽກງານກໍເນາະ ພໍເຮັດ. ໂດຍ. ໜັກບໍ່? ກໍບໍ່ໄດ້ໜັກ ປັດ ປັດຂີ້ຝຸ່ນນີ້ ທຳຄວາມສະອາດເນາະ. ແຕ່ອອກງານຄ່ຳ ປະມານ 7 ໂມງ 8 ໂມງ. ປິດຮ້ານຄ່ຳ 2 ທຸ່ມແລ້ວ 7-8 ໂມງ. ຕອນເຊົ້ານີ້ບໍ່ໄດ້ກິນເຂົ້າເລີຍ? ຕອນເຊົ້າບໍ່ໄດ້ກິນ ແຕ່ ຍົກເຄື່ອງໜັກຕອນເຊົ້າ ຍົກເອົາໄວ້ໃນນອກ. ເອີ ເຮົາຕ້ອງຍ້າຍເຄື່ອງອອກມາຢູ່ນອກ. ໂດຍ. ພວກເຄື່ອງສຽງ ພວກຕູ້ລຳໂພງ ບໍ່ຈ້ອຍ ລົດຖີບ ຮ້ານໂຕເປີດໃໝ່ຫັ້ນເດ້ ໂຕສາວໄພວ່າມີຕູ້ຟັງເພງ ມີຕູ້ນະເນາະ ຮ້ານລຸ່ມນະ. ຢູ່ລຸ່ມພຸ້ນ ຢູ່ລຸ່ມອີ່ຫຼີ. ໃກ້ໆຮ້ານອັນ ຮ້ານກໍ່ສ້າງອັນຈ້ອຍຫັ້ນ ຕໍ່ໜ້າກັນເລີຍ. ຕໍ່ໜ້າກັນ. ໂອ້ ນ້ອງນະຢູ່ຮ້ານນັ້ນ ມານອນຢູ່ເຮືອນເທິງ ຮ້ານເທິງພີ້. ພຸ້ນ ນອນເຮືອນນີ້ ເຮືອນເຂົາຂາຍ. ໂອ້ ຈະນອນກັບໃຜນະ? ນອນກັບໝູ່ສອງສາມຄົນ. ໂອ້ ຕອນເຊົ້າບໍ່ໄດ້ກິນເນາະ ເຂົ້າເນາະ? ບໍ່ໄດ້ກິນ. ເຂົາບໍ່ໄດ້ພາກິນບໍ່? ແຕ່ວ່າພາກິນໝີ່ ເຮົາກິນໝີ່ແລ້ວວ່າ. ເຈົ້າຂອງຮ້ານຜູ້ຍິງຜູ້ຊາຍ? ຜູ້ຊາຍ. ມັນຢູ່ ຜູ້ຊາຍ ມື້ເມຍລະ ມື້ກໍກັບ ຄ່ຳໆກໍກັບເມຍ. ກັບຢູ່ລະບ່າວບໍ່? ສະແບບວຽກຢູ່ລະບ່າວນີ້ເນາະ. ຍິ້ມຫວານວັນນີ້. ຖືວ່າມ່ວນເນາະ ໄປເຮັດງານເນາະ. ມ່ວນ ໝູ່ຫຼາຍ. ໝູ່ກໍຫຼາຍ. ກໍດີເດ້ເນາະ ໄປ 7 ວັນເພິ່ນຍັງຄື 500,000 ເນາະ. ກໍອີກລ້ານຫ້າເນາະ ອີກ 3 ອາທິດ. ແລ້ວຊິໄດ້ໄປຕໍ່ບໍ່ນີ້? ໄປຕໍ່ ຄັນລາວບໍ່ໄດ້ອັດ. ອໍ ເຂົາບອກເຄື່ອງສຽງກໍ ຄັນລາວເປີດຮ້ານກໍໄປຄືເກົ່າ ເຮົາກໍບໍ່ໄດ້ປິດຕິ ລາວປິດພັກຜ່ອນຊື່ໆຕິ. ໂດຍ. ບໍ່ ຮ້ານໂຕນີ້ບໍ່ເຈົ້າ ປິດໆເປີດໆໄດ້ ຮ້ານຕູ້ໂຕນີ້ນະ. ແບບວ່າ ຄົນເຈົ້າຂອງຮ້ານລາວມີຫຼາຍທຸລະກິດ. ແມ່ນ. ເຂົາເປີດສຳຮອງແບບມາເງິນຫຼາຍນະວ່າຊັ້ນ. ຢູ່ລະບ່າວລາວຂາຍຂ້ອຍຢູ່. ຢູ່ລະບ່າວເງິນເດືອນກໍຊິສູງຂຶ້ນເດ້. ບໍ່ສູງ ແຕ່ຂ້ອຍຢ້ານ ແຕ່ວ່າຢູ່ຜູ້ດຽວ ຕອນແລງເຈົ້າກໍອັດ. ກັບເຮົາເວົ້າຫວຽດເປັນອີກເນາະ ຢູ່ລະບ່າວ. ເຮົາກໍບໍ່ເປັນເວົ້າພາສາລາວ. ຮຽນເລີຍ. ແມ່ນ. ເອົາ ກໍໄດ້ປະສົບການ ໄດ້ປະສົບການ. ຮ້ານທີ່ນ້ອງໃຈຢູ່ ຕາມສັງເກດເບິ່ງຄືເວົ້າແຫຼະ ເຂົາມີຫຼາຍທຸລະກິດ. ເຂົາເປີດໂຕນີ້ມາເປັນສຳຮອງຊື່ ເພາະວ່າ ມີຫຼາຍສາຂາ ມີຫຼາຍບ່ອນ. ຢູ່ພຸ້ນເດ້ ເພິ່ນຂາຍຫຍັງຢູ່ລະບ່າວນີ້ ກໍໂທລະສັບນີ້ບໍ່? ຢູ່ບ່າວລາວຂາຍ ຂາຍຫຍັງເກາະ ຂາຍໝວກ. ໂອ້ ຄືວ່າແບບວ່າຫຼາຍສາຂາເນາະ. ຫຼາຍບ່ອນເຂົາເປີດຮ້ານ. ເພິ່ນມີເງິນ. ຖ່າຍຮູບ ຖ່າຍກອງຖ່າຍ ຂາຍຢູ່ລະບ່າວ. ເອົາ ພໍໄດ້ຮູ້ຈັກຂ່າວໆເນາະ. ໄດ້ປະສົບການອີກແລ້ວເດ້. ໄປຕອນນັ້ນກໍໄດ້ເທົ່າໃດວະ ຕອນໄປຂາຍເຄື່ອງ ສຳເທົ່າໃດ? ຮະ? ໄດ້ 50 ນະ ຈັກມື້ເທົ່ານັ້ນ? ສາມມື້. ສາມມື້ໄດ້ 50. ຕອນນັ້ນມັນ ແຕ່ສະໄໝແຕ່ກ່ອນເດ້ ຍາກເດ້ໂຕນັ້ນເດ້. ຕອນນັ້ນແບບວ່າລູກຄ້າເຂົ້າຫຼາຍ ເຂົ້າອອກວຸ່ນໆໆໆນັ້ນນະ. ຄືນ້ອງໄປ ຂາຍຂອງຊຳຕອນນັ້ນ. ໂຕນີ້ລະຂາຍພວກ ຂາຍອຸປະກອນໄຟຟ້າ ເຄື່ອງສຽງມີຫຍັງວ່າກັນໄປ. ຜູ້ນີ້ບໍ່ໄດ້ຍາກ ດົນໆຄົນເຂົ້າມາ ເຮົາກໍພຣີເຊັນຂາຍອອກໃຫ້ເປັນ ແລ້ວກໍ ມີແຕ່ນັ່ງໜ້າຮ້ານເນາະ. ນັ່ງເຝົ້າໜ້າຮ້ານວ່າຊັ້ນຊະ. ກໍປັດ ຕອນແລງເມືອຍົກເຄື່ອງບັກຫຼາຍ ໃຫ້ເພິ່ນໄດ້ເປີດອີກເນາະ ພໍໄດ້ເງິນໃຊ້. ເພິ່ນວ່າຊິໜຶ້ງເຂົ້າໄດ໋ເພິ່ນ. ເຂົ້າກິນເບິດບໍ່ ຈັ່ງວ່າໜຶ້ງເຂົ້ານ້ອງໃຈ? ສະບາຍເນາະ ນ້ຳມາຮອດເຮືອນເລີຍເນາະ. ໂດຍ ສະບາຍແລ້ວ ໄດ້ແທັງນ້ຳແລ້ວສະບາຍ. ແຕ່ກ່ອນຕັກນ້ຳຕະຫຼອດ. ມື້ໜຶ່ງຈັກຫາບກວ່າແຕ່ກ່ອນ? ແຕ່ກ່ອນມື້ໜຶ່ງປະມານສີ່ຫາບ ບໍ່ຄົນຫຼາຍ. ສີ່ຫາບ. ລ້າງຈານປະມານ 2,000 ຕື່ມ. ເຂົ້າກິນເບິດບໍ່? ໂດຍ. ອ້າວ ມີແຂກຕອນເຊົ້າ. ໂອ້ ມື້ເຊົ້າມີແຂກມາ. ດີບໍ່ນ້ຳ? ສະບາຍດີເດີ ໜຶ້ງເຂົ້າ. ໜຶ້ງເຂົ້າເປົ່າໄຟເນາະ ແຕ່ວ່າບໍ່ໄດ້ເປົ່າແລ້ວ ໃຊ້ເຄື່ອງປັ່ນເອົາ. ແຕ່ກ່ອນເປົ່າ ແຕ່ກ່ອນ ຕັກຈົນແຫ້ງ. ຈົນເປັນວິນບໍ່ໄດ້ເນາະ. ຕອນຍາມແດດມັນວິນໝົດ ຂໍກັນແດດຫຼາຍ ບາງເທື່ອກໍຮ້ອງໄຫ້. ນ້ອງໃຈວ່າ ເຫັນຍອດວິວໃນເພຈບ່າວຈ້ອຍແລ້ວ ນ້ອຍໃຈເນາະ. ນ້ອຍໃຈ ບໍ່ມີຄົນກົດໃຈ. ເພາະສະນັ້ນ FC ນ້ອງໃຈຕ້ອງໄປກົດຕິດຕາມເພຈບ່າວຈ້ອຍເດີທ່ານຜູ້ຊົມ. ເພຈບ່າວຈ້ອຍເຊໂປນຄືກັນເນາະ ຈະເປັນຮູບບ່າວຈ້ອຍນັ່ງຢູ່ເນາະ. ເພາະວ່ານ້ອງໃຈຂີ້ຮ້າຍແຫຼະ ບໍ່ມີຄົນກົດ ວ່າຢູ່ຜູ້ດຽວແລ້ວກໍເວົ້າ. ດຽວບ່າວຈ້ອຍຈະເວົ້າເລື່ອງລາຍລະອຽດກ່ຽວກັບເພຈນີ້ເນາະ ເພຈສ້າງໃໝ່ທ່ານຜູ້ຊົມເນາະ. ດຽວເຮົາຈະເວົ້າສູ່ຟັງອີກ. ນ້ອງໃຈຄິດໃນໃຈວ່າ ຄືບໍ່ມີຄົນຄອມເມັນ. ໜຶ້ງເຂົ້າຈັກເທື່ອມື້ໜຶ່ງນ້ອງໃຈ? ເທື່ອດຽວມື້ໜຶ່ງ. ມື້ນີ້ໄດ້ໜຶ້ງສອງເທື່ອແລ້ວມື້ນີ້ເນາະ. ເທື່ອນີ້ແຫຼະ ພໍໄປ ໄປເລີຍ. ຄັນມາເຮືອນແລ້ວໄດ້ເຮັດຢູ່ເຮັດກິນເນາະ. ໂດຍ. ໄດ້ເປັນເຮັດກິນສູ່ຄອບຄົວວ່າຊັ້ນຊະ. ເຂົ້າໃນເຮືອນເຮົາແຊບ. ວ່າໄປກິນຢູ່ເຂົ້າຢູ່ພຸ້ນບໍ່ແຊບເນາະ. ປວດທ້ອງ. ລາວກິນເຂົ້າກ່ອງເລີຍເນາະ ໄປຮັບຈ້າງກິນເຂົ້າກ່ອງ ກິນເຂົ້າເຈົ້າ ກິນເຂົ້າແບບວ່າເຂົ້າກ່ອງຫັ້ນລະ. ລາວບໍ່ເຄີຍ ບໍ່ຄ່ອຍ ບໍ່ຊິນກິນ. ຂ້ອຍບໍ່ເຄີຍກິນ ກິນແຕ່ພໍຊື້ ບໍ່ເຄີຍໄປຊີມ ແບບນັ້ນເຂົ້າເລະໝົດ ເຂົ້າບໍ່ແຊບ ເຂົ້າເລະໝົດ. ຢູ່ພຸ້ນກໍກິນເຂົ້າຊື້ ເຂົ້າກ່ອງ ເຂົ້າເຈົ້າເນາະ. ນ້ອງໃຈໄປກິນເຂົ້າໜຽວເລີຍບໍ່ຊິນ. ບັດນີ້ອາຫານກໍເປັນອາຫານຫວຽດນາມແມ່ນບໍ່? ເຂົ້າກ່ອງອາຫານຫວຽດນາມເດ້. ອາຫານຫວຽດນາມຈະມັນ ມັນຜັກ ມັນແລ້ວກໍຜັກ ແລ້ວກໍຈະອອກເຄັມໆໜ້ອຍໜຶ່ງ. ຄັນລາວເຮັດແຊບ ມັນກໍແຊບນະ ບໍ່ໃສ່ເກືອ ແປ້ງນົວ. ໜຶ້ງເຂົ້າແລ້ວ. ຕ້ອງໄດ້ຕີລົງແບບນັ້ນບໍ່? ໂດຍ. ຄັນບໍ່ຕີເດ? ຄັນບໍ່ຕີບໍ່ສຸກ. ອາຈານວ່າໄດ້ກິນ ຫຍັງອີກ? ຢາກຍິ້ມແຮງ. ສະບາຍດີເດີ ມາພໍ້ນ້ອງໃຈຄືເກົ່າ. ສະບາຍດີຫຍັງດຸແທ້. ໂອ້ ມາມ່ວນໄດ້ອີກ ສະບາຍດີຕະຫຼອດ. ເພິ່ນເຂົ້າມາສະບາຍດີ ເປັນຫຍັງນ້ອງໃຈຄືບໍ່ສະບາຍດີ? ຈົກເຂົ້າເຢັນເດ້ບັດນີ້ເນາະ ຄ້າງໝໍ້ເຂົ້າລະ. ແລງແລ້ວ ຕອນແລງແລ້ວ. ກິນເຂົ້າຈັກຄົນມື້ນີ້? ປະມານຫ້າຄົນແຫຼະມື້ນີ້. ພໍໄປ. ມື້ເຊົ້ານີ້ກິນເຂົ້າກັບຫຍັງນ້ອງໃຈ? ນ້ອງໃຈກິນມື້ເຊົ້າ. ໂອ້ ກິນຢູ່ວຽດ. ກິນແຕ່ໝີ່. ກິນແຕ່ໝີ່ມາມ່າ. ແຊບບໍ່ກິນໝີ່? ບໍ່ແຊບກໍກິນ ເຮັດວຽກນຳເຂົາ. ບໍ່ແຊບກໍກິນເນາະ. ໂດຍ. ບໍ່ແຊບກໍກິນ ເຮັດໃດກໍເຮັດວຽກນຳເພິ່ນເລີຍ ບໍ່ແຊບກໍກິນບໍ່? ເຮືອນບໍ່ໝົດ ຫໍ່ດຽວ ຢູ່ພຸ້ນໝົດ. ນ້ຳກໍໝົດ. ດຽວບ່າວຈ້ອຍຊິເວົ້າເລື່ອງເພຈສູ່ຟັງອີກເທື່ອໜຶ່ງເນາະ. ບ່າວຈ້ອຍຊິເວົ້າເລື່ອງເພຈໃຫ້ຟັງເນາະ. ແຕ່ກ່ອນກໍມີເພຈເກົ່າແລ້ວ ແຕ່ກ່ອນຄືບ່າວຈ້ອຍຊົນນະບົດລາວຫັ້ນ ເພຈສ້າງຄວບຄູ່ກັບຢູທູບ ແຕ່ວ່າເພຈຕົວນັ້ນສ້າງຢູ່ປະເທດລາວ ສ້າງຢູ່ລາວແລ້ວບໍ່ໄດ້ເງິນ ຢູ່ລາວຍັງບໍ່ໄດ້ຮັບເຄື່ອງມືສ້າງລາຍໄດ້ຢູ່ລາວເຮົາ. ແລ້ວທີນີ້ບ່າວຈ້ອຍກັບມີຄົນຮູ້ຈັກກັນເນາະ ແນະນຳໃຫ້ຊື້ເພຈ ຊື້ເພຈຈາກເມືອງໄທ ຊື້ເພຈທີ່ວ່າເຂົາສ້າງຢູ່ເມືອງໄທ ທີ່ຜ່ານກົດເກນສ້າງລາຍໄດ້ໝົດທຸກຢ່າງເນາະ. ແຕ່ວ່າເພຈນັ້ນມັນເປັນເພຈທີ່ວ່າຄົນລະຢ່າງກັບແນວເຮົາເຮັດເນາະ ມັນເປັນເພຈເຂົາສ້ອມແປງລົດຫຍັງນີ້ລະ. ແລະບ່າວຈ້ອຍຊື້ມາຕໍ່ໃນມູນລະຄ່າ 3,500 ບາດ. 3,500 ບາດນັ້ນ ຊື້ເພຈໄດ້ ຊື້ເພຈນະ ຊື້ເພຈເຟສບຸກນະ 3,500 ບາດ. ເພຈນັ້ນສ້າງຢູ່ເມືອງໄທ ຜ່ານກົດເກນທຸກຢ່າງ ແລ້ວກໍບ່າວຈ້ອຍໃຫ້ແອດມິນເປັນພີ່ນ້ອງທີ່ຢູ່ເມືອງໄທ ທີ່ເພິ່ນໄປທຳງານຢູ່ກຸງເທບ ຢູ່ພັດທະຍາພຸ້ນເນາະ ໃຫ້ເພິ່ນເປັນແອດມິນໃຫ້ ໂດຍ ແລ້ວກໍມາລົງ ແລ້ວກໍຖ່າຍນ້ອງໃຈ ແລ້ວກໍເພຈນັ້ນມັນຈະມີຜູ້ຕິດຕາມ 10,000 ແຕ່ວ່າຜູ້ຕິດຕາມ 10,000 ເປັນແບບວ່າຜູ້ຕິດຕາມທີ່ບໍ່ໄດ້ ເປັນໝູ່ກັນ ບໍ່ ແບບ ເປັນຮູ້ຈັກກັນ ແບບສ້າງຂຶ້ນມາຊື່ໆນະ ບໍ່ຄືເຟສບຸກ ບໍ່ຄືເຟສບຸກສ່ວນໂຕເຮົາ ຫຼື ຢູທູບ ທີ່ມີແຟນຄລັບເປັນບ່າວຈ້ອຍເອງໂດຍສະເພາະ ກໍເລີຍຍອດວິວບໍ່ຂຶ້ນ. ເວລາໄປຖ່າຍນ້ອງໃຈກໍ ນ້ອງໃຈກໍນ້ອຍໃຈວ່າ ເອົ້າ ຄົນກົດໄລກໍໜ້ອຍ ຄົນຄອມເມັນກໍໜ້ອຍ ຍອດວິວກໍໜ້ອຍ. ນ້ອງຕຸນກໍເວົ້າຄືກັນເດ້ ຕຸນຄືກັນ ບໍ່ເຫັນຄົນກົດ ລາວວ່າ ໂອ້ ຍອດວິວ 400-500 ວິວໜຶ່ງ ບາງຄົນເຫຼືອຫຼັກສິບເນາະ ບາງເທື່ອກໍ 10 ຄົນ ບາງເທື່ອກໍໜຶ່ງຄົນ ກໍເລີຍສູ່ຄົນສູ່ນາງເອກແຕ່ລະຄົນນີ້ແບບ ເອົ້າ ເປັນຫຍັງ ແຕ່ເຮົາຄືວ່າຄົນມີກະແສຢູ່ແລ້ວນະ ແຕ່ຄືຍອດວິວມັນໜ້ອຍ ກໍຍ້ອນວ່າເປັນເພຈທີ່ບໍ່ໄດ້ຜູ້ຕິດຕາມມາໂດຍຕົງ ແບບຜູ້ຕິດຕາມເຂົາສ້າງຂຶ້ນມາ. ເພາະສະນັ້ນ ບ່າວຈ້ອຍຮັບໜ້າທີ່ຊື້ເພຈມາໃນມູນລະຄ່າ 3,500 ບາດ ແລ້ວໃຫ້ພີ່ນ້ອງຢູ່ເມືອງໄທເປັນແອດມິນໃຫ້ ກໍໃຫ້ເປີເຊັນຜູ້ທີ່ດູແລໃຫ້ຢູ່ເມືອງໄທນະ 10 ເປີເຊັນນະ 10 ເປີເຊັນນະ ໃຫ້ເຂົາດູແລບັນຊີໄທ ມັນຫຍັງ ບັນຊີທະນາຄານໄທໝົດ ຂໍ້ມູນໄທໝົດ ເບີໂທໄທໝົດ. ກໍລອງເບິ່ງນີ້ ລອງເບິ່ງ ແລ້ວຊ່ວງນີ້ກໍເລີຍປ້ຳເພຈ ລົງຄລິບເພຈຢ່າງມື້ລະ 10 ຄລິບ ມື້ລະ 10 ຄລິບ ລົງເພຈ ລົງຄລິບເພຈນະ ເຫັນວ່າມາຖ່າຍເຂົາ ນ້ອງຕຸນ ນ້ອງໃຈ ນ້ອງຫຼາຍໆຄົນ ພະຍາຍາມຂໍຄວາມຮ່ວມມືຈາກນ້ອງໆເພິ່ນແຫຼະ ເພາະວ່າເຮົາຊື້ມາເດ້ ເຮົາຕ້ອງສູ້ເດ້ບາດນີ້ ບໍ່ມີ ເຖິງແມ່ນຍອດວິວຕອນນີ້ບໍ່ເບິ່ງຍອດວິວນະ ມີແຕ່ລົງໄປຢ່າງດຽວ ພະຍາຍາມຖ່າຍໃຫ້ລົງມື້ລະ 10 ປາຍ ຫຼື 20 ຄລິບ ເພື່ອໃຫ້ AI ມັນດັນໃຫ້ນະ ຕ້ອງສູ້. ເພາະນັ້ນນ້ອງໆແຕ່ລະຄົນຢ່າຟ້າວນ້ອຍໃຈ ບັດ AI ມັນດັນໃຫ້ແລ້ວປັ້ງ ບັດດຽວ ບໍ່ມີຄົນເບິ່ງເລີຍເນາະ ເທີກົດເອງ ບັດ AI ມັນດັນໃຫ້ນີ້ ລົງແປັບດຽວກໍໄດ້ແສນວິວ ລ້ານວິວເລີຍນະ ຢ່າງຂີ້ຮ້າຍມັນຫຼັກແສນ ຫຼັກໝື່ນ. ແຕ່ກ່ອນເຂົາເບິ່ງຄລິບຂ້ອຍໄດ້ຫຼາຍ ແຕ່ກ່ອນ ເພຈອ້າຍຈ້ອຍແຕ່ກ່ອນ ແມ່ນ ແຕ່ວ່າດຽວນີ້ຄືບໍ່ມີຄົນເບິ່ງ. ເພຈບ່າວຈ້ອຍຊົນນະບົດລາວນັ້ນ ຖ່າຍເຈົ້າຊ່ວຍເຂົ້າມັນ ເຫັນບໍ່? ຊ່ວຍເຂົ້າມັນແສນວິວໝົດເດ້ ກັບຖ່າຍຢູ່ພຸ້ນ ຂ້ອຍໃສ່ເສື້ອລາຍພຸ້ນ ຖ່າຍນີ້ເຈົ້າຊ່ວຍເຂົ້າ ອ້າຍຖ່າຍ 2 EP ຢູ່ນີ້ ແສນປາຍກວ່າວິວໝົດ. ຖ່າຍອັນນ້ອງພຸດຄອດລູກ ເຫັນບໍ່? ລ້ານວິວນະ ພຸ້ນເດ້ ລ້ານ 5 ວິວ ລ້ານ 6 ວິວ ແຕ່ບໍ່ໄດ້ເງິນຈັກກີບ ເພາະວ່າເປັນເພຈທີ່ສ້າງຂຶ້ນມາຢູ່ໃນປະເທດລາວນີ້ຍັງບໍ່ໄດ້. ເພາະສະນັ້ນກໍຂໍຄວາມຮ່ວມມືນ້ອງໆວ່າອົດທົນນຳກັນເນາະ ແລ້ວມື້ໜຶ່ງແຕ່ເຮົາຊິໄດ້ຍອດວິວຫຼາຍໆແລ້ວ. ເພາະສະນັ້ນກໍຝາກພໍ່ແມ່ພີ່ນ້ອງທີ່ຮັບຊົມໃນຊ່ອງຢູທູບເຮົານີ້ ຝາກໄປກົດຕິດຕາມເພຈບ່າວຈ້ອຍແດ່ເດີທ່ານຜູ້ຊົມ ບ່າວຈ້ອຍເຊໂປນເນາະ. ເຮົາຈະໃສ່ເສື້ອ ແລ້ວກໍໃສ່ໝວກ ໃສ່ເສື້ອແຂນຍາວ ນັ່ງຢູ່ດອກ. ດຽວເຮົາຊິຂຶ້ນໃຫ້ເບິ່ງ ແຕ່ບໍ່ກ້າວ່າຊິຂຶ້ນໄດ້ບໍ່ ຢ້ານຢູທູບປິດກັ້ນກັນອີກເນາະ ເພາະວ່າຢູ່ຄົນລະຊ່ອງທາງກັນເດ້ເນາະ. ໜ້າດ່າ ແມ່ສີ່ເຮືອນຂະໜານແທ້ເນາະ ຄັນໄດ້ມາເຮືອນແລ້ວບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ຈັກວ່າພໍ່ແມ່ແຕ່ລະຄິດຮອດເນາະ ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ. ຄັນນ້ອງໃຈບໍ່ຢູ່ແລ້ວ ພາລະວຽກງານໂຕນີ້ຕົກຢູ່ນຳແມ່ເພິ່ນແລ້ວ. ແມ່ຢູ່ພຸ້ນມີແຕ່ ມີແຕ່ຂີ້ເຫຍື້ອ ມີແຕ່ຂະຫຍະ ເພິ່ນວ່າ ນ້ອງໃຈວ່າ ນ້ອງໃຈບໍ່ຢູ່ ນ້ອງໃຈມາບໍ່ຢູ່ທິດໜຶ່ງ ມາເຮືອນ ໂອ້ ຈັກເປັນຫຍັງວ່າຢາລາວວ່າ. ກໍໄປ ຊ່ວຍເຂົ້າແລ້ວ ຫອມໆ. ຍັງເປັນເຂົ້າເກົ່າບໍ່? ເຂົ້າ ຂົ້າໃໝ່ ຍັງບໍ່ທັນໄດ້ຮູດເຂົ້າເນາະ. ໂດຍ. ຝາກພີ່ຝາກນ້ອງ. ນີ້ຄືປົ່ນເຂົ້າ. ອໍ ປົ່ນເຂົ້າ. ຝາກ FC ເຂົ້າກົດຕິດຕາມແດ່ເດີ ຮັບຊົມຄລິບແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈ ກຳລັງໃຈແດ່ເດີ. ລີດກໍໄດ້ ລີດກໍຂຸດຈີ່ລໍບໍ່? ກໍລີດຈີ່ລໍ ທັງຂຸດຈີ່ລໍ ທັງຫາໜໍ່ໄມ້ເນາະ. ອໍ ຈີ່ລໍກໍໄດ້ຢູ່ 50 ໂຕ. ນີ້ງູ. ໂອ້ ງູອີກ. ບໍ່ ງູບໍ່ກິນ. ຈີ່ລໍນີ້ຍັງກິນບໍ່ໄດ້ດອກຂ້ອຍນະ ຈີ່ລໍນີ້ກະ. ຄັນ ນີ້ບັກຫຼາຍນະ. ເກີດມາເປັນຄົນຫຼໍ່ກິນຫຍັງກໍບໍ່ໄດ້. ໄຂ່ນີ້ເຂົາຕ້ອຍ. ໂອເຄ. ນີ້ຂະໜົມໄກ່ໂຄຈີ່ລໍ. ກິນໜໍ່ໄມ້ແຊບເນາະ. ຄົນມາແຕ່ທຳງານນີ້ກິນໜໍ່ໄມ້ໄດ້ບໍ່ເຈີຍ? ກິນແຕ່ອາຫານຫວຽດນາມນີ້ຍາກ. ຮ້ອນເດ້. ຮ້ອນບໍ່? ບໍ່ ຕົວເຂົ້າບັກໃຫຍ່ເນາະ. ຍົກໃສ່ ປັ້ນເຂົ້າບັກໃຫຍ່. ມັນຮ້ອນນະ. ແຕ່ໄປ ເຮັດຫຍັງເນາະນ້ອງໃຈບັດນີ້ເນາະ? ຈີ່ລໍ. ຈີ່ລໍ. ໂອ້ ຫຼາຍເດ້ເບິ່ງ. ໂອ້ ຈີ່ລໍ ຈິງຫຼີດ. ຈິງຫຼີດບໍ່ ຄົນໄທເອີ້ນ? ຈິງຫຼີດ ພາສາໄທເອີ້ນຈິງຫຼີດ. ຈິງຫຼີດ. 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 ບາງເທື່ອກໍເອີ້ນນັກຮ້ອງໃຕ້ດິນ. ຮະ? ນັກຮ້ອງໃຕ້ດິນ. ນັກຮ້ອງໃຕ້ດິນ. ເອົາໄປກໍມີນັກຮ້ອງຫວາ? ນັກຮ້ອງໃຕ້ດິນແຫຼະ ເຫັນມັນຮ້ອງຢູ່ລຸ່ມ ຢູ່ຮູພຸ້ນ ໃຕ້ດິນພຸ້ນ. ປີກ ກາງຄືນມາມັນຮ້ອງ ເຫັນບໍ່? ມັນຮ້ອງ ມັນຢາກຫຼັບ. ຢາກຫຼັບ ເຈົ້າກະ ຈິງຫຼີດ ຫຼືວ່າຈີ່ລໍ ບ້ານເຮົາເອີ້ນຈີ່ລໍ. ຈີ່ລໍ. ນ້ອງໃຈຊິເຮັດໃຫ້ໄດ້ກິນຊິ ອັນໃດ ອາບຣີດ. ອາບຣີດນີ້ ເຮັດໃຫ້ໄດ້ກິນ. ຂົ້ວ ຂົ້ວກິນເນາະ. ແຊບໆເດີ ປົ່ນແຊບໆເລີຍ. ໂດຍ. ຖືວ່າມື້ນີ້ມາເຮືອນນີ້ເຮັດຢູ່ເຮັດກິນຄົບຊຸດເລີຍມື້ນີ້. ໂດຍ. ຢູ່ເຮືອນນີ້ກິນຫຍັງກໍແຊບ. ກິນຫຍັງກໍແຊບ. ແມ່ງລະຢູ່ໄດ້ ລະຢູ່ກິນເຂົ້າເອງ. ກິນເຂົ້າເອງ ກິນເຂົ້າໜຽວເນາະ. ກິນເຂົ້າໜຽວ ຢາກຊື້ຫຍັງກໍກິນ. ຊື້ມາເຮັດກິນເອງເນາະ. ແມ່ບໍ່ໄດ້ຮູ້ບໍ່ມານີ້ ມາແຕ່ງານ ແມ່ບໍ່ຮູ້ຊ້ຳ. ພໍ່ກໍຍັງບໍ່ ພໍ່ເຈີຢູ່ໃນຄຳທາງ. ເອົາ ຂີ່ລົດຫຍັງມາ? ຂີ່ລົດອ້າຍ. ໂອ້ ມີຄົນຮັບຄົນສົ່ງໄດ໋.